ຊິແພງຢູ່ບໍ່ເມຍຄັນໄດ້? ເຈົ້າຫັ້ນແພງລາວຢູ່ບໍ່? ອ້າວ ກໍແພງແລ້ວໄດ້ເມຍນ້ອຍເນາະ. ໂອ້ ແພງແລ້ວໄດ້ເມຍ ເອີ ບໍ່ແພງກໍຊ່ຳນີ້ນະເນາະ. ເອີ ກໍແພງແລ້ວວ່າເນາະ. ພໍ່ໃຫຍ່ ຮະ ຄູ່ໃນສາມໜ່ວຍນະ ເຈົ້າຊິໃຫ້ທາງຜູ້ຍິງບໍ່ສອງ ຫຼືເຈົ້າເອົາ? ຫວ້າຍ ເຈົ້າ ຄັນເຈົ້າເອົາໜຶ່ງ ມັນຈະບໍ່ແພງຜູ້ຍິງ. ເຮັດບາດມືເຂົາ. ອ້າວ ລີບໍ່ ເຈົ້າໃຫ້ຢູ່ອັນໜຶ່ງ ມັນຈະບໍ່ແພງຜູ້ຍິງນີ້. ໂອ້ ເຮັດ ຄັນລາວເອົາສອງ ລາວແພງຜູ້ຊາຍ ບໍ່ ລາວແພງແລ້ວນີ້. ໂອ້ໂທ້ ເຮັດ ຂ້ອຍໃຫ້ຮອດສາມ ຄັນເປັນລາວບໍ່ ໂອ້ຍ ສາມີລາວແພງເຮົາ ລາວວ່າລາວເຖົ້າແລ້ວ ຢ້ານລາວລົ້ມ. ຂ້ອຍບໍ່ໄດ້ລົ້ມຈັກດີ. ໃຫ້ພໍ່ໃຫຍ່ລອດຫັ້ນບໍ່? ລອດກໍໄດ້ ບໍ່ໄດ້ມີມົນມີດົນ ບໍ່ ສິນທຳກໍລະໄວ້ແຫຼະ. ເອີ ເອີ ສາມີຂ້ອຍຫິ້ວບໍ່ໄດ້ ນະທຸກຄົນ. ເສດຖີແຕ່ຫົວກະໄດບໍ່ເຖົ້າແລ້ວແຫຼະ ຢ້ານນັ້ນນະ. ນັ້ນແຫຼະ ບໍ່ຫາກດອກ ກະໄດມີແຕ່ໄມ້ຂະຍຸງຊ່ຳ ນີ້ຫຼາຍ. ໂອ້ ບໍ່ທຳມະດາເດ້ ໄມ້ນ້ອຍກະ ອ້າວ ກັບເຫຼັກ ເຫຼັກກ້າເດ້ ບໍ່ໄດ້ບໍ່? ເຮັດໄມ້ຄານເດີບາດນີ້ ໃຫ້ພໍ່ເຖົ້າເຮັດໄມ້ຄານເດີ. ເອີ ບໍ່ສາມີ ຖາມໂນແມ່ນລາວຫ້າມໄດ້ບໍ່? ບໍ່ແລະ ມັນຕ້ອງເຮັດໄມ້ຄານເນາະ ຈັ່ງແມ່ນ. ຮະ ຄົນແລກໄດ້ເຈົ້າໃດ ຄົນແລກໃດ. ໂອ້ ລາວບໍ່ເຄີຍປາກນຳຜູ້ຊາຍຈັກເທື່ອ ບໍ່ໄດ້ ມາເຫັນຕູ້ພາຍລາວຍັງປາກໄດ້ໃດ. ປາດໂທ້ ບໍ່ທຳມະດາ ລາວມັກລາວວ່າ ແນ່ນເນາະ. ຖືກຄາລົມ ເອີ ຖືກ ບໍ່ແມ່ນແລ້ວກໍບໍ່ວ່າຄາລົມດອກເນາະ ຖືກຄາລົມພໍ່ໃຫຍ່ມັກຈັກໜ້ອຍ. ໂອ້ຍ ມັນຖືກຕາໃຜຕາມັນໄດ໋. ລາວບໍ່ເຄີຍເວົ້ານຳໃຜເດ້ສາວນີ້. ບໍ່ແລ້ວ ໃຜຈະເອີ້ນລາວເຂົ້າມາໃກ້ ລາວເຂົ້າກ້ອງນຳມື້ນັ້ນກໍໄດ້. ສະແດງວ່າແຕ່ນຳພໍ່ຕູ້ນີ້ເນາະ. ເອີ ສະແດງ ແຕ່ວ່າຢ້ານຊາຍແດນລາວມາຮອດແຫຼະ. ນະ ຈັກວ່ານອນຄິດແຕ່ມື້ຄືນນີ້ວ່າພໍ່ໃຫຍ່ ຢ້ານຢູ່ ບໍ່ມີ ບໍ່ໄດ້ຝັນເຫັນຂ້ອຍບໍ່ຄືນນີ້ ບໍ່ສາມີ ປາກນຳແມ. ໂອ້ຍ ສາມີລົງມານັ່ງພີ້ຕູ້ ລົງມານັ່ງນຳກັນ ມາ ມາ ສາມີ ແລ້ວຍັງມາຫາເດີ ຖ້າລົງພ້ອມກັນ. ເອີ ລະອາຍ ແລ້ວບໍ່ເຄີຍເຂົ້າກັນ. ສາວນາງກັບຜູ້ບ່າວໂທຫາຕະຫຼອດ. ໂອ້ ບໍ່ເວົ້ານະ ສາວນາງ ຈັ່ງບໍ່ຄອງນະ ຈັ່ງວ່າ ແມ່ນບໍ່? ຢ່າດອກ ໄດ້ເປັນພີ່ອ້າຍລາວກໍດີຢູ່ດອກເນາະ. ເປັນມາພີ້ແນ່ ເຂົາກໍເປັນກ່ອງໃສ່ນີ້ ວ່າ ຫຼຽວຫາຜູ້ສາວນີ້ແຫຼະ ເປັນຫາຜູ້ສາວພຸ້ນ ຜູ້ສາວຢູ່ເຮືອນພຸ້ນ. ແຕ່ງເຄື່ອງເດີ ສາວອານາມີ ມານັ່ງໃກ້ຕູ້ເພ. ເອີ ເອີຍ ໃສ່ເສື້ອດີໆນະບໍ່? ເອີ ເນາະຕູ້ ບໍ່ຕ້ອງແຕ່ງຕົວນະຜູ້ໃຫຍ່ ກຳລັງ ເອີ ເອົາສ່ຳນັ້ນກໍໄດ້ເນາະ ຢູ່ປ່າຢູ່ດົງ ພໍແລ້ວ ພໍດີແລ້ວ ພໍດີຊິ ຈະນອນງາມຫຼາຍ ຈະນອນຄົນອື່ນມັກນຳ. ລາວບໍ່ແຕ່ງເພດໃດ ບໍ່ແຕ່ງ ກໍມາຍາມບຸນຍາມສິນ. ນີ້ແຫຼະງາມແບບທຳມະຊາດ ທຳມະຊາດໄດ໋ລາວ. ເຂົາລະແຕ່ງແຮງງາມເລີຍນີ້ ເຂົາເບິ່ງຢູ່. ເອີ້ນແບບຊີ້ແຫຼະ ງາມບໍ່ຕົບຕາ ເອີ ເນາະ. ເອີ ລາວກໍໃສ່ບາດໃສ່ຫຍັງຢູ່ໄດ໋ ຍາມບຸນໄດ໋. ບໍ່ແມ່ນວ່າຊິໄປຫຼິ້ນເຮືອນປານນັ້ນຜູ້ນີ້. ບໍ່ ຄົນຢູ່ຊື່ໆ ບໍ່ສົນໃຈ ເຮັດວຽກຢ່າງດຽວ ຫາແຕ່ຂອງຂາຍ ໄປຕົວນັ້ນ ມາຕົວນີ້ ໄປຕົວນັ້ນ ເອົາຕົວນີ້. ງົວຄວາຍບໍ່ໄດ້ຍ່າງບອກເອື້ອຍນ້ອງໄປເອງ. ເອີ ມັນລະມາແລ້ວນັ້ນໂລດເນາະ. ໄປແລ້ວ ເບິ່ງລາວກິນເຂົ້າແລ້ວ ແລ້ວຈັ່ງນັ້ນລາວໄປຫາແນວຂາຍ ບໍ່ໄດ້ຢູ່ໃດ໋. ອີກເນາະ. ໄປໃສມື້ນີ້? ເທື່ອລາວໄປຫາງົມຫອຍບໍ່ ໄປຈົກກະປູບໍ່? ຈົກກະບໍ່ກະປູຍາມນີ້ ກະປູຕາມຄັນນານີ້. ເອີ ພໍ່ຕູ້ບໍ່ໄປຈົກຊ່ອຍບໍ່ພໍ່ຕູ້? ໄປຫາກະປູງາມ. ມື້ນີ້ໄປຫັ້ນແຫຼະ ຄັນລາວໄປກໍໄດ້. ຈົກກະປູຊ່ອຍຜູ້ສາວ. ຈົກກະປູໄດ້ແມ່ນຈົກຜູ້ສາວ ຈົກຜູ້ສາວນຳແຫຼະ. ສາວນາງເຮັດຫຍັງ ໃຜຕຳນະ? ລາວອັນລວກເຊັດເຂົ້າປຸ້ນຢູ່. ໃຜຊິຕຳມາ? ສາວນາງລະຊິຕຳ ສາວນາງລະຊິຕຳລາວວ່າ. ບໍ່ເປັນນະ. ຮະ ຕຳລະ ໃຜຕຳບໍ່ເປັນ? ສາວນາງ. ໂອ້ຍ ເວົ້າໄປພຸ້ນ ໃຫ້ນ້ອງ ບໍ່ເຊື່ອຂ້ອຍ ບໍ່ເຊື່ອເຈົ້າແລ້ວ. ເຫັນບໍ່ນ້ອມແລ້ວຂຶ້ນໄປຕຳ. ໂອ້ຍ ຂ້ອຍບໍ່ຢາກຕຳ ປົກກະຕິຂ້ອຍນີ້ຕຳ. ເອີ ມີແຕ່ເພິ່ນນີ້ແຫຼະ. ສາມີເດ້ ສາມີຕຳບໍ່ເປັນບໍ່? ໂອ້ ບໍ່ໄດ້ເປັນຫຍັງເກາະ ເບິ່ງ ຊິຂຶ້ນເບິ່ງ. ບໍ່ໄດ້ ບໍ່ໄດ້ເປັນຜົວກໍໄດ້ເປັນພີ່ອ້າຍກໍດີແລ້ວວ່າ. ຊິໄດ້ເປັນ ຂໍເປັນພີ່ອ້າຍແທນແລ້ວບັດນີ້. ເອີ ເປັນພີ່ອ້າຍແທນໄດ້. ຊິປ່ຽນສະຖານະແລ້ວຕູ້ບັດນີ້ເນາະ. ເອົາເບິ່ງກໍຄືກັນຢູ່ເນາະ. ຄືກັນຢູ່ ດຳກໍດຳຄືດຽວ. ດຳກໍດຳແຕ່ນາ. ດຳມັກວ່າສີຊົມພູຫາຍາກໄດ໋. ອັນນີ້ເຂົາເຈົ້າວ່າຂີ້ລ້າຍຄູນຄຳງາມກວ່າເຮືອນເຈົ້າໄດ໋ເນາະ. ລາງຄົນກໍເອົາຂີ້ລ້າຍຄູນຄຳນະມັນດີ ງາມຄູນເຮືອນນະບໍ່ໄດ້ດີໄດ໋. ເຫັນບໍ່ ປະສິດພານເຂົາເວົ້າ ເຮີ ນັ້ນ ອ້າວ ເຮັດກໍວ່າເຮັດກວ່າເອີຍ. ລາວຊິລົງມານັ່ງໂລດເດ້. ກໍເຮັດແນ່ລະວ່າເນາະ ເຫັນກໍບໍ່ແມ່ນວ່າຊິມາຢູ່ຄູ່ມື້. ເຫັນດົນຊິໄດ້ເຫັນກັນເນາະຕູ້. ເອີ ບ້ານນີ້ລາວວ່າ ເຮົາຊວນລົງຊຸຍພຸ້ນ ລາວກໍໄປ ໄປລາວ. ໂອ້ ຈະເຮັດແນວໃດ ມັນແດດມາເຖິງ ຂ້າພະເຈົ້າວ່າງເດີ. ລາວ ຜູ້ອື່ນຊວນລາວບໍ່ໄປໄດ໋. ໂອ້ ຕູ້ຊວນລາວໄປບໍ່? ເອີ ໄປລາວ. ໂອ້ ໄປນັ່ງແຄມຊຸຍບໍ່? ເອີ ແຮງຂຶ້ນໄດ້ຄິດ ພຸ້ນແຫຼະ ໄປຊຸຍພຸ້ນແຫຼະ. ປະຕູເຄີຍໄປຈັກເທື່ອລະປະຕູ? ໂອ້ຍ ປີນີ້ໄປເທື່ອໜຶ່ງບໍ່ໄດ້ເລື່ອງ. ໄປປີນັ້ນ ປີທຳອິດບໍ່ເວົ້າແລ້ວ ສະນາງປ້ອນຕຳສົ້ມພຸ້ນແຫຼະ. ວ້າ ກໍໄປພໍ້ໄດ້ຜິວນັ້ນເນາະ. ເອີ ໄປອັນນີ້ມັນບໍ່ແມ່ນ ມັນເສຍນຳ ໄປຫວ່າງຝົນ ມັນບໍ່ມີຄົນຕິເນາະ. ຄົນບໍ່ຫຼາຍ. ເອີ ບາດນີ້ ອັນນີ້ບໍ່ແມ່ນເວົ້າຂວັນບໍ່ພອນດອກ ລາວຢາກເບິ່ງກໍເບິ່ງ. ໜ້າທີ່ເຈົ້າຕ້ອງຫາຄົນໄວ້ຢູ່ພຸ້ນ ເພາະບໍ່ໄດ້ເອົາສະນາງໄປເດ້. ໄປເຈົ້າຊິລຶ້ງໃຜບາດນີ້ເນາະ. ແມ່ນແຫຼະ. ເຈົ້າຊິໄປຖ່າຍໃຜບາດນີ້. ກໍຂ້ອຍກໍຈູດຄືນ. ມາແລ້ວກໍໄປນອນຢູ່ນຳໝໍນ້ອມ ຕື່ນມາກໍໄປຫາໝໍກ້ອນ. ຊຸດເພິ່ນເອົາເມຍໃໝ່ມາໃໝ່. ເຈົ້າຕ້ອງເຄຍຜູ້ໃດ ບໍ່ແມ່ນເຮົາວ່າຊິຫວັງໄດ້ ເຈົ້າຕ້ອງເຄຍມາ ພໍໄດ້ຖ່າຍເນາະ. ນ້ອຍເຖົ້າ ອັນນ້ອຍໆແນ່ໆກໍຢ່າ ຫາຜູ້ແວງໆແນ່ໃດມັນຈັ່ງຂຶ້ນ. ອັນນີ້ລົດໂຕຜູ້ເປັນເຈົ້າພາບໄປແລ້ວຍັງໂລໂລເລເລຢູ່ ບໍ່ເປັນເລື່ອງແລ້ວ ບໍ່ພອນແລ້ວວ່າ ພາກັນມາກໍບໍ່ນອນ ມາກໍນອນຢູ່ເຮືອນ. ປີນີ້ໄປເທື່ອໜຶ່ງ ນ້ຳກໍນ້ຳຂຶ້ນນະ ມັນກໍຄົນກໍບໍ່ຢາກທ່ຽວແລ້ວເນາະ. ໂອ້ ໄປຊ່ວງນ້ຳຂຶ້ນ. ຊ່ວງນ້ຳຂຶ້ນແລ້ວນະ ຫວ່າງໃດນີ້ ຫວ່າງແລ້ວນາໃໝ່ໆ. ຄົນມັນກໍບໍ່ຢາກທ່ຽວແລ້ວ ວ່າໄປລຸ້ນນະ ບໍ່ເວົ້າແລ້ວ ສາວດົງເຫັນນ້ອຍໆກໍເຊຍ ປະເຖົ້າພາຍເຂົາວ່າ. ໂອ້ ເຂົາເຫັນໃນຄລິບ. ເອີ ສາວຊ່ຳນ້ອຍບໍ່? ເອີ ສາວຊ່ຳນ້ອຍ ຊ່ຳອັນນັ້ນ ກົກແລ້ງໄປລ້ອມເຂົາກໍປາດ ເດ້ ລາວລົງມາແລ້ວນະ ປະຕູຫ້ອງນຳນີ້ ຮະ ລາວຊິມານັ່ງນຳແລ້ວນະ. ຊິໄປອີ່ຫຼີບໍ່ ຕຳບັກຫຸ່ງບໍ່? ເດ້ ໂອ້ ເອົາມາດູ ສາມີຕຳເດີມື້ນີ້ ແຊບເລີຍນົວ. ເປັນທີ່ມັນສາມີ. ຕຳນຳກັນນັ້ນແຫຼະ ກັບສາວນາງກໍໄດ້. ເອົາໜ່ວຍຊິແກ່ໆ ເອີ ເອົາໂຕຊິແຂງໆແດ່ ເອົາໜ່ວຍອ່ອນມັນບໍ່ແຊບໄດ໋ສາມີເອີຍ ເອົາແກ່ໆຄືຕູ້ພາຍມັນຈັ່ງມັນ. ແຮງແກ່ແຮງມັນເຂົາເນາະ. ບໍ່ໄດ້ແມ່ນວ່າເຖົ້າໄດ້ແກ່ວ່າຊີ້. ຄັນປາຄໍ່ກໍບໍ່ມີດອກ ປາຄໍ່ເຖົ້າເນາະ ມີແຕ່ປາຄໍ່ໃຫຍ່. ນັ້ນ. ປາຄໍ່ໃຫຍ່ລະຊິມັນມັນລະບໍ່? ເອີ ມັນມັນໄດ໋ ຄັນໝາກພ້າວອ່ອນມັນກໍບໍ່ມັນ ໝາກພ້າວເຖົ້າມັນມັນໄດ໋. ໃນຄວາມປະຕູເວົ້າຫັ້ນແຫຼະ. ອ້າວ ກໍແມ່ນເນາະ ແມ່ນນັ້ນແຫຼະເນາະ ຂອງເພິ່ນເວົ້າຢູ່ ຄືເຂົາເວົ້າ ຍິ່ງແກ່ຍິ່ງມັນ ປະຕູ. ລາວບໍ່ເຄີຍເວົ້ານຳໃຜໄດ໋ ສາວອັນນີ້ນະ. ເອົາດິ. ໂອ້ຍ ຢ້ານມັນຕົກຂອງສາວນ້ອຍ. ຮະ? ໝາກໃດ? ໄກ່ກາກໍໄດ້ເນາະ ຢູ່ນາສະນາງ. ເອີ ຫຼາຍຢູ່ດອກ ເຂົາເຈົ້າກໍນັ້ນ ລ້ຽງເລີຍເນາະ. ມັນຢູ່ແບບນີ້ ເອີ ມັນພໍອັນນັ້ນຢູ່. ວ່າບໍ່ເບິດກໍບໍ່ໃສ່ໃຈມັນແລ້ວເອີຍ. ເອົາແຕ່ເບິດ ຫຼາຍບໍ່ຫຼາຍ ບໍ່ເບິດກໍເຈົ້າກິນໃຫ້ມັນເບິດ ເຈົ້າເປັນຜູ້ເຈົ້າ. ເອີ ເອີ. ໃຜໄດ້ຊິປ້ອນນັ້ນປະຕູມື້ນີ້ເນາະ. ເບິດສອງເນາະຕູ້. ເອີ ນັ່ງຂ້າງໆທັງສອງເນາະ. ເອີ ນີ້ກໍສາວນາງ ນີ້ກໍສາວໝີນະຊະ ສອງຂ້າງເລີຍ. ກໍປ້ອນແລ້ວຜູ້ເຖົ້າເນາະ. ແມ່ນແຫຼະ. ແຕ່ເກົ່າດັນຜູ້ເຖົ້າປ້ອນເດັກນ້ອຍ ນີ້ເດັກນ້ອຍປ້ອນຜູ້ເຖົ້າໄດ້. ເນາະ ປະຕູ. ມັນກະຄືເວົ້າແຫຼະ ຄຸມື້ນີ້ເນາະ. ບໍ່ແລ້ວ ໝາກຫຸ່ງມັນແກ່ນີ້ມັນຈັ່ງນົວເນາະ. ແມ່ນໆ ມັນອ່ອນມັນຈະຂົມເດ້ເນາະ. ມັນອ່ອນມັນຈະຂົມນະ. ຍຳມາເດີ ຈະຂູດເດີ ສາມີເອີຍ. ໂອ້ ນະ ຄຶດນຳຕູ້ພາຍແຮງບໍ່? ຈັກໜ້ອຍຊິໄປຫາກ່ອນ. ຄືວ່ານັ່ງໃຫ້ກຳລັງໃຈຢູ່ກັນຢູ່ເນາະ. ເອີ ນັ່ງໃຫ້ກຳລັງໃຈຢູ່ໄດ໋ ສາມີເອີຍ. ກໍຈະໄດ້ຜົວປີນີ້ແຫຼະ ຈັກໜ້ອຍນີ້. ໄດ້ຕູ້ພາຍນີ້ບໍ່? ເອີ ໄດ້ກະຕູ້ພາຍນີ້ ຄະແນນມາຮອດແລ້ວ. ພໍດີແລ້ວຊັ້ນນະ. ເນາະ ໄວຊ່ຳເນາະ. ໂອ້ ຄົນດຸເຮີ້ຍ ຄົນນອນເວັນບໍ່ໄດ້ ໄປເລີຍໆ ບໍ່ເຈັບບໍ່ໄຂ້ໃດ໋. ໂອ້ ທົນແດດທົນຝົນຄືກັບຕູ້ນີ້ແຫຼະ. ຄືກັນເນາະຕູ້. ຄືແລ້ວກໍຄືຢູ່ ສີກໍຄືຢູ່ເນາະ. ສີຜິວກໍຄື ສີກໍຄື ດຳກໍດຳຄືກັນຢູ່ ເນາະຕູ້. ສະແດງວ່າ ຢ້ານສະແນນປົ່ງຄືກັນນັ້ນແຫຼະ. ສະແນນມາເຈີແລ້ວນີ້ເນາະ. ບາດໂຕ ໄດ້ນີ້ພໍແຮງແລ້ວ ໝໍນ້ອມນັ້ນເປັນໝໍຊື່ກໍໄດ້. ເອີ ລຸງກໍເປັນໝໍຊື່ກ່ອນ. ເປັນຊື່ໃຫ້ກ່ອນ ຈະເປັນລຸງເນາະ. ຂອງເຈົ້າເປັນຜູ້ຕິດຕໍ່ໃຫ້ ຊິເວົ້າໄດ້ຊະ. ເຈົ້າໄດ້ເປັນຍໍຂັນຂໍເນາະ. ແຕ່ງເຈົ້າໂຄດໂລດແຫຼະ. ປ່ຽນຊື່ແລ້ວຍັງເປັນລຸງມື້ນີ້ເນາະ. ມາແລ້ວຈັ່ງແຕ່ງງານແລ້ວຈັ່ງເອີ້ນລຸງ. ນີ້ຍັງບໍ່ໄດ້ແຕ່ງແລ້ວກໍເອີ້ນໝໍຊື່ຊິກ່ອນແຫຼະ. ພໍ ລາວກໍ ອັນນີ້ອັນ ກໍແມ່ນຢູ່ ກໍມັນເວົ້າອັນນັ້ນ ລູກມາແຕ່ພຸ້ນ ລາວມາສູ່ຜູ້ນີ້ ແລ້ວກໍໄດ້ແຕ່ຂັນສາວນາງມາ. ນີ້ລູກມາແຕ່ພຸ້ນ. ໂອ້. ລູກມາແຕ່ຄຳແຄນ ລູກເມຍກ່ອນລາວ. ແມ່ຜູ້ຊາຍນະບໍ່ໄດ້ເອົາ ແມ່ເຖົ້າວ່າບໍ່ໄດ້ເອົາ ປະຢູ່ເຮືອນພຸ້ນນະ. ອັນນີ້ມັນຍັງນ້ອຍລາວວ່າ. ເລີຍເອົາມາລ້ຽງສາມີນະ. ລູກຜົວ ເອົາ ຫາກພວກລາວເທິງມາແນວນັ້ນໄດ໋. ອັນນີ້ຄືກັນນີ້ ເມຍຂາຍບໍ່ໄດ້ເດ້ ຄັນບໍ່ສັ່ງໄດ໋. ໂອ້ ພວກນີ້ໄດ໋. ເກັບເຂົ້າເຕັມນ້ຳຂອງຜົວ. ໂອ້ ບາດນີ້ເປັດໆໄກ່ໆນີ້ ຜົວຂາຍກໍບໍ່ໄດ້ ຄັນເມຍບໍ່ສັ່ງ. ອ້າວ ຜິດກັນ. ຊ່າງວ່າແທ້. ເອົ້າ ເຂົາວ່າຂອງແມ່ຍິງເດ້ ເຂົາຕຳເຂົ້າຕຳນ້ຳເນາະ. ໂອ້ ລາວເທິງແນວນັ້ນນະ. ໂອ້ ມັນຕ້ອງໄປຂາຍໃນຜິດໃຫຍ່ ເຈົ້າແລ້ວນີ້ ແຕ່ກີ້ນີ້ບໍ່ໄດ້ນະ. ເປັນຮີດເປັນກົດຂອງເພິ່ນເນາະ. ຫາກແນວນີ້ເຂົາຢາກ ແນວນີ້ແຫຼະເຂົາຢາກຊ່ອຍ. ຢາກຊ່ອຍອັນເມຍ ແຕ່ກີ້ນີ້ໂອ້ຍ ບໍ່ໄດ້ຊ່ອຍຫຍັງບໍ່ຕຸ ຂາດນາຢາແລ້ວຂ້ອຍກໍເຂົ້າດົງພຸ້ນແລ້ວ. ວ້າວ ຫາດຳນາຜູ້ດຽວ ດຳນາຜູ້ດຽວແຫຼະ ແລ້ວບໍ່ແລ້ວບໍ່ຈັກ. ສົມມຸດວ່າໄຮ່ໃຫຍ່ໆເດ້ ໄຮ່ໃຫຍ່ກໍຢູ່ຫັ້ນແຫຼະ ໜ່ວຍໃຫຍ່ກໍຢູ່ຫັ້ນ ຢູ່ຫັ້ນແຫຼະ. ຕຳເຂົ້າຕຳນ້ຳເຂົາບໍ່ໄດ້ຊ່ອຍແລ້ວ ແນວນີ້ຢາກຊ່ອຍແລ້ວ. ແຕ່ກີ້ນີ້ບໍ່ແທ້ໆໄດ໋. ແຕ່ວ່າເລື່ອງຕິບເຂົ້າເຮົາໄປຊື້ນີ້ ໂອ້ຍ ເພິ່ນບໍ່ໄດ້ສັ່ງ ຢ່າຮອດຍາມຍ່າງຢູ່ກໍຢ່າ ເພິ່ນບໍ່ໄດ້ສັ່ງໃຫ້ຂາຍ ບໍ່ໄດ້. ແຕ່ກີ້ເມຍຂ້ອຍເປັນແມ່ຄ້າຕິບເຂົ້າແຖວນີ້ເນາະ. ໂອ້ ພຸ້ນ ຂ້ອຍຂາຍຢູ່ເມືອງໄທພຸ້ນ ແຖວພຸ້ນແຫຼະ ດອນຕານດອນດິນພຸ້ນແຫຼະ ຊະນຸມານພຸ້ນ ໄປຄູ່ອາທິດໃນເມຍເຮົາ. ມາຊື້ແຖວນີ້ແຫຼະ ຍາມຍ່າງຢູ່ກໍຢ່າ ເພິ່ນບໍ່ໄດ້ ແຕ່ວ່າຂອງຜູ້ຊາຍກໍແມ່ນແລ້ວ ຜູ້ຊາຍສານເນາະ. ກັບໝູໄກ່ນະຂອງແມ່ຍິງ ຂອງເມຍຕຳເຂົ້າ. ເນາະ ແນວນີ້ເຂົາຢາກຊ່ອຍນີ້ ເຮັດໄຮ່ເຮັດນາແຕ່ກີ້ ມັນປ່ຽນໄປຕາມຍຸກສະໄໝເນາະ. ຈັກວ່າພວກລາວເທິງນີ້ຢູ່ໃສກໍແມ່ນຢູ່ດົງໂລດນະ ຕັ້ງບ້ານນະ. ໂດຍ ເຂົາເຈົ້າມັກກິນສັດປ່າ ມັກກິນຂອງນົວ. ແຕ່ກີ້ດົງແທ້ນີ້ມັນຊິໄປເວົ້າເນາະ ນ້ອຍນັກ ອາດຈະເຫັນອັນບ້ານລາວເທິງຢູ່ອັນ ໂດຍ ແປນໆນະ. ມີແຕ່ຢູ່ດົງໝົດແຫຼະ. ໂດຍ ເຂດເຮົາກະ ທີ່ມາບ້ານໂພນແຕ່ກີ້ກໍຊິຍ້າຍດົງເນາະ. ແຕ່ເຂົາຢູ່ໜອງໄຮ ແຕ່ວ່າພວກນີ້ເຂົາເຈົ້າມັກກິນສັດປ່າ ເຂົາເຈົ້າ ຫ້ວຍ ລາວເຮົາກໍມັກຄືກັນແຫຼະເນາະ. ມັກ ມັນແຊບ ແຕ່ວ່າທາງເຮົານີ້ຫາຍາກເນາະ ຫາຍາກ ຫານ້ອຍນັກ. ບ້ານນະ ລາວລຸ່ມວ່າຊິຢູ່ໃນປ່ານະ. ແມ່ນແຫຼະ ເຂົາໄປຫາຢູ່ໃນນ້ຳຄຳເຢັນໆໄດ໋. ແຖວນີ້ ມີນ້ຳຄຳແຖວນີ້ເນາະ. ປັດໂຕ ນ້ຳຄຳໄດ໋ນີ້. ໂອ້. ບ້ານເຈົ້າເວົ້ານະ ໜອງແພກໜອງພັງນະ. ໂອ້. ອັນນີ້ເຂົາກໍບ້ານຕົວນີ້ນະ ຍ້າຍອອກຫັ້ນ. ໂອ້. ນາເຂົາຢູ່ພຸ້ນ ຍ້າຍອອກຫັ້ນ. ແຕ່ກີ້ນີ້ເວົ້າ ບໍ່ແມ່ນເວົ້າແຕ່ຄວາມເກົ່າດອກ ພວກອັນ ແຕ່ຄາວທະຫານທີມນະ ເພິ່ນ ພວກອາເມລິກາມັນກໍເອົາຄວາມຜິດໄດ໋ ມັນຢາກໄດ້ຕົວນີ້ ມັນສັບຫຼາຍ ມັນໄປຕິດໜອງພັງຕົວນັ້ນ. ໂອ້ ພີ້ມັນຍັງເອົາພີ້ນີ້ ບາດນີ້ກີ້ນີ້ຊິຕັ້ງເມືອງອີກ ມັນ ພວກຂ້າເຈົ້າປະຊາດມັນໄດ້ມາຕັ້ງຢູ່ນີ້. ເຮົານາຍລາວເຮົາບໍ່ໃຫ້ ບໍ່ໃຫ້ ມັນສັບຫຼາຍແຖວນັ້ນ. ໂອ້. ປັດໂຕ ໜອງແພກໜອງພັງຊິໄປເວົ້າຂອງເນາະ ເຈົ້າໄປຕັ້ງຢູ່ອັນນັ້ນ ຈົນວ່າຢາຈົນຊົມ. ມັນຢາກເອົາພີ້ຫາຜ່ານ ມັນຊິຊ່ວຍແລ້ວ ຂອງມັນ ຫົນທາງກໍເຫັນລັດຊີໂນນີ້ໂລດ. ເອົາຊ່ຳໃດ? ໂອ້. ຂອງມັນມີບ່ອນເອົາ ໂອ້ຍ ພວກຕ່າງປະເທດເນາະ. ຂຸນບ່ອນໜຶ່ງ ມາເອົາໄປເທື່ອລະໂລເຈົ້າ. ນາຍບໍ່ໃຫ້ ມັນຢາກໄດ້ພີ້ໄດ້ອາເມລິການະ. ໂອ້. ຄ້າຍທະຫານໜອງພັງ ອັນນີ້ແຫຼະໜອງພັງສົດໆແຫຼະ ມັນມີສອງໜອງ ໜອງແພກໜອງພັງ. ໄປຕິດໜອງພັງນະ ມັນຈະມີຕາຍໄປຊະ. ນ້ຳກໍບໍ່ໄດ້ມີ ອັນນີ້ບໍ່ໄດ້ບົກໄດ໋ ສ່ຳຄົນໃນໜອງເພື່ອນເນາະ ບ້ານພໍ່ເຖົ້າມ້າວນີ້. ໂອ້ຍ ມີບໍ່ບ້ານລາວນະ? ຮະ? ບ້ານພໍ່ເຖົ້າມ້າວ. ເອົ້າ ລາວມາເອົາເມຍຍ່າງສູງ ແລ້ວກໍອອກຢູ່ບ້ານ ກໍບ້ານນີ້ກໍດົງຢາງບໍ່ແຫຼະ. ຄືບ້ານດົງນ້ອຍບໍ່ແມ່ນບໍ່? ບໍ່ແລ້ວ ກໍໂຕເຈົ້າໂຄດເກົ່າຂ້ອຍນີ້. ໂອ້. ແຕ່ກີ້ນັ້ນ ແຕ່ຂ້ອຍເອົາແມ່ຕິ້ນ ບັດເມຍຕາຍປາ ຂ້ອຍກໍເອີ້ນລຸງແລ້ວພວກນີ້. ໂອ້. ບາດນີ້ ບັດໄດ້ເວົ້າກັນນັ້ນ ເລີກກັນນະ ຂອງນັ້ນຫຼານ ຂອງໃນຫຼານລາວເດ້. ລູກອ້າຍລາວ ເຖົ້ານັ້ນນະເປັນອ້າຍໝູ່ ໃນນັ້ນດອກ ຄົ ຄົນເມືອງບາງຢ່າງ. ຕາເມົາ ຕາງອນ ເຖົ້າງອນ ເຖົ້າແງນປີເລັກ ອ້າຍລາວເບິດແລ້ວ ລາວລູກຫຼານໄດ໋ ເຖົ້າເມົາ. ເອົາຄວາຍສາມາດລາວເກັ່ງໄດ໋ ສັບປານນີ້ລາວປາດຢູ່ນີ້ຜູ້ດຽວລາວໂລດ. ໂອ້ ເດັກນ້ອຍ ໂອ້ ຄວາມສາມາດໄດ໋ລາວ. ບໍ່ໄດ້ວ່າຊິຊ່ຳນິ້ວຊ່ຳຫຍັງ ຊິເອົາເຂົ້າໄປທາງເມືອງ ລາວປາດຢູ່ໃນເຮືອນນີ້ກໍໄດ້ລາວ. ເຫັນບໍ່ ລາວມີ ເຖົ້າເມົາ ຄົນເມືອງບາງຢ່າງເຮົານີ້ແຫຼະ ອັນນີ້ຍັງສູງ. ຈັ່ງວ່າແຖວນີ້ມັນຄັກເບິດແຫຼະ ນ້ຳຄຳດິນດຳນ້ຳຊຸ່ມ. ແຕ່ກີ້ມັນຊິອຶດສັດປ່າແຖວນີ້ ຂ້າເຂົາມາປູກອ້ອຍແລ້ວມັນຂະຫຍາຍ ມັນແປນ ມັນແປນເບິດແລ້ວ. ແຕ່ກີ້ ໂອ້ຍ ດົງອັນນີ້ມັນຊິໄປຢອກ ກະຕໍ່ກັນແລ້ວກະດົງນ້ອຍ. ເວົ້າເພິ່ນວ່າ ເຂົານຳສັດປ່ານຳຢູ່ສີວິໄລພຸ້ນ. ຄຳວ່າຄວາມດົງຕົວນີ້ລະຢ່າໂລດແຫຼະ ບໍ່ທັນ ມັນສັດກະດົງນ້ອຍ ມັນໃຫຍ່ເນາະ. ມັນສາຍມັນເດ້. ມັນຄ່ອຍນຳມາແຕ່ແຖວໜອງໂຮງ ຄວາມຫ້ວຍຕົວນີ້ລະຢ່າແລ້ວ ຄວາມຫ້ວຍບັກນະ. ໂອ້ ນຳມັນກໍບໍ່ທັນ ມັນເຂົ້າດົງຕົວນີ້ ມັນກໍສັດດົງນ້ອຍພຸ້ນໂລດ. ໂອ້ ແຕ່ເຂົາຕະກີ້ ໝູປ່າໝູປີໄປຈະອຶດຜ່ານແຖວນີ້ ໃນນັ້ນດອກ. ມັນເປັນດົງໃຫຍ່ເນາະ. ປາດໂທ້ ໃຫຍ່ຫັ້ນແຫຼະດົງ ມັນຕໍ່ໆກັນເລີຍເດ້. ແຕ່ພຸ້ນແຫຼະ ແຕ່ດົງຄຳນ້ອຍ ຕໍ່ມາໃສ່ໜອງໂຮງ ຕໍ່ມາໃສ່ອັນດົງຕົວນີ້ ຕໍ່ມາໃສ່ດົງຕົວນີ້ແຫຼະ. ໂອ້ຍ ແຕ່ວ່າຄູ່ມື້ນີ້ ໂອ້ຍ ຄົນເຮົາຫຼາຍແລ້ວ ແປນໄປແລ້ວ ແປນໄປນຳເນາະ. ແປນໄປນຳແລ້ວ ຄົນເຮົາຫຼາຍແລ້ວ. ແຕ່ກີ້ ໂອ້ຍ ນີ້ເຂົາເຈົ້າສ້າງສາແລ້ວໄດ໋. ແຕ່ກີ້ ໂອ້ຍ ພວກນີ້ມັນບໍ່ໄດ້ວຸ່ນວາຍນຳເມຍໃດ໋. ເຈົ້າໄດ້ເຮັດບໍ່ແລ້ວກໍແລ້ວແຕ່ເຈົ້າ ໄດ້ຕຳເຂົ້າກໍອຸ້ມລູກແລ້ວເນາະ. ຜົວກໍສັນຕິບເຂົ້າ ອຸ້ມລູກພ້ອມຕຳເຂົ້າພ້ອມ. ວ້າຍ ເຈະແຫຼະ ຕຳກໍຕຳມັນຄົກມື ແທ້ໆໄດ໋ ເຂົາເຈົ້າທຸກຢູ່ນະ. ອັນນີ້ນີ້ແຫຼະ ເຂົາເຈົ້າເບິ່ງກັນແລ້ວ ເພິ່ນປ່ຽນຢູ່ເດ້. ກໍເປັນໄປຕາມຍຸກ ເປັນໄປຕາມຍຸກ. ແຕ່ກີ້ນີ້ ອັນແມ່ຍິງນີ້ບໍ່ໄດ້ມູນແຫຼະ ເມືອເອົານຳຜົວເບິດ. ໂອ້ ມັນມາຟັງເຂົາເຈົ້າເວົ້າ ອັນນີ້ບໍ່ແມ່ນເວົ້າພື້ນເນາະ ເວົ້າເລົ່າສູ່ກັນຟັງ. ຈັ່ງວ່າຜູ້ຊາຍນະ ເຂົາບໍ່ຢາກສູ້ ເຂົາບໍ່ສູ້ເມຍໃດ໋. ສູ້ແລ້ວມັນບໍ່ມີສິດ ລູກເຂີຍນັ້ນ. ລູກເອື້ອຍກໍຢ່າ ຊິເວົ້າອະມຸນອະມັງນີ້ບໍ່ໄດ້. ແຕ່ວ່າເຂົາບໍ່ສູ້ ລູກເຂີຍເຂົາເວົ້າຈັ່ງຊີ້. ຄັນລູກເຂົານ້ອຍໆກໍຢ່າ ຜູ້ຊາຍນະແມ່ນຜູ້ນັ້ນແຫຼະກຳມື. ໂອ້ ຢາກລ້ຽງພໍ່ລ້ຽງແມ່ກໍບໍ່ໄດ້ອີກ ຊ່ອງພູດຄືລາວເຮົາ. ບໍ່ໄດ້ ລ້ຽງກໍຢ່າ ລ້ຽງກໍເຈົ້າເປັນອັນ ເປັນນ້ອງ ຂ້ອຍນີ້ພໍ່ທີສອງເຂົາວ່າ. ໂອ້. ແຕ່ວ່າເຂົາບໍ່ສູ້ ຄັນສູ້ກໍບໍ່ເກີນ 3 ປີ ແມ່ນເອົາເມືອ ແຕ່ງດອງແມ່ນເອົາເມືອໂລດ. ເມືອເຮືອນຕົວເອງໂລດເນາະ. ເອົາເມືອເຮືອນເອົາເອງ. ຄັນແມ່ຍິງນີ້ໄປເອົາມູນນຳຜົວ. ຄືຊົນເຜົ່າຄູ່ມື້ນີ້ຊະຕຸ ຊົນເຜົ່າຄູ່ມື້ນີ້ ເປັນເຂົາຊາວນາງນີ້ເອົາ ຄູ່ມື້ນີ້ກະ ຈັ່ງວ່າແຫຼະ ຟັງ ຂອງເຂົາມີຜູ້ຊາຍເດ້. ຮັກໄດ້ແລ້ວໄດ໋ແນວນີ້ ຄືເຂົາຊາວນາງເອົາຜົວຕ້ອງເມືອເຮືອນແລ້ວບໍ່? ຕ້ອງເອົາເມືອເຮືອນ. ບໍ່ມີຜູ້ຢູ່ເຮືອນນຳພໍ່ແມ່ຄືເກົ່າເນາະ. ບໍ່ມີ ຖ້າເປັນຜູ້ຍິງຫັ້ນນະ ຖ້າເປັນຜູ້ຍິງ. ໂອ້ ຄັນສູ້ກໍສູ້ໄດ້ແຕ່ 3 ປີ. ໂອ້ ເພາະວ່າເພິ່ນມີຜູ້ຊາຍ. ຄັນສຸດເລີຍໄປສູ້ໄດ້ ມັນບໍ່ມີເດ້ ມີແຕ່ແມ່ຍິງຜູ້ດຽວສູ້ໄດ້ ມີຈັກດີເນາະ ມັນບໍ່ມີຜູ້ຊາຍ. ໂອ້ ຄັນມີຜູ້ຊາຍນີ້ມັນກໍ ບາດນີ້ຄືເຈົ້ານີ້ກໍບໍ່ຢາກສູ້ ລູກເຈົ້າເປັນລູກກົກກໍຢ່າ ນີ້ຄືລູກຊາວນາງ ຊິເວົ້າເອົານີ້ບໍ່ໄດ້ໝູ່. ໂອ້ ຊິໄປຫາໃຜ ເຂົາບອກພາເວົ້າ ແລ້ວຂອງມັນຮີດເຂົາແນວນະ. ກໍມັນຊິບໍ່ສູ້ນີ້ ເຈົ້າກໍດີບໍ່ດີ ເຂົາບໍ່ໃຫ້ຕາຍໃສ່ເຮືອນອີກ. ເຫັນນະ ເຂົາເຈົ້າວ່າແຕ່ງງານນະ ເຂົາເອົາເມືອໂລດ 3 ປີແຕ່ງແມ່ນເມືອ ເຂົາບໍ່ໃຫ້ຕາຍໃສ່ເຮືອນເຂົາໄດ້. ໂອ້ ນີ້ກໍຍັງຖືຢູ່ດອກ ແຖວນີ້ຍັງຈະຖືຢູ່ໄດ໋. ຊົນເຜົ່າເນາະ ຕົວເນາະ. ຊົນເຜົ່ານະ ຮີດເພິ່ນເນາະ ເຮົາບໍ່ປະກໍປະຢູ່ ເຂົາກໍໄດ້. ປະນຳເຄື່ອງມັນຫຼາຍແລ້ວກໍປະໄປນຳ ເຮົາບໍ່ໄດ້ປະເບິດດອກ. ຫາກຄູ່ມື້ນີ້ບໍ່ຢາກຖືກປານໃດ ສາລາຈາປືບນະ ເຂົາເຈົ້າປ່ຽນໃໝ່ໄດ້ໃດ໋. ແຕ່ກີ້ນີ້ 2-3 ປີໄດ້ຍິນແລ້ວຖືກແລ້ວ ດອງບໍ່ແມ່ນວ່າສາລາໃດ໋ ດອງເດັດ ເຂົາເຈົ້າວ່າ. ໂອ້ ແຕ່ກີ້ນະດອງໝູເນາະ ແຕ່ຕະບິດຕະບໍ່ໄດ້ດອງໝູ. ບາດນີ້ຖືກສາລາແລ້ວ ຖືກສາລາແລ້ວ ພໍ່ເຖົ້າຈະຂຶ້ນຫິ້ງແລ້ວກໍ ເຂີຍນີ້ກໍຈູງຄວາຍມາໃຫ້ແລ້ວເນາະ ອັນນັ້ນເຂົາເອີ້ນດອງເດັດ. ແລະອັນຄຳວ່າ ຄຳລູກສາວບໍ່ຕາຍກໍເມືອເຮືອນໄດ້ບາດນີ້. ແຕ່ກີ້ໄດ້ເມືອບໍ່ໄດ້ຂຶ້ນໄດ໋. ເຂົາເມືອກໍບໍ່ໄດ້ຂຶ້ນເນາະ. ບໍ່ໄດ້ຂຶ້ນແລ້ວ. ຄຳເປັນລົ້ມເປັນຕາຍບຸບບັບບຸບບັບມັນຫຼາຍແລ້ວໄດ້.